ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດທຸກຄົນອີກແລ້ວເດີພີ່ນ້ອງເດີ. ມື້ນີ້ກະມາບ້ານສາຍຟ້າອີກແລ້ວເດີ ມື້ນີ້ເນາະ ມາໃນຍາມເຊົ້າໆເດີພີ່ນ້ອງເດີ. ມາມື້ນີ້ກະຊິເຮັດອີ່ຫຍັງແດ່ເນາະມື້ນີ້ເນາະ. ກະຄືບ່າວຫວ່າງເວົ້ານັ້ນແຫຼະເນາະ ມີຂອງຝາກຂອງຕ້ອນມາໃຫ້ສາຍຟ້າແດ່. ໄປທຸກຄົນ ພໍດີນ້ອງສາຍຟ້າກະພໍດີເພິ່ນຍ່າງມາຫາເຮົາແລ້ວເດ້. ມື້ນີ້ບ່າວບີເພິ່ນມາແຕ່ເຊົ້າເດີພີ່ນ້ອງເດີ. ນີ້ເຫັນບໍ່ ມາກັບບ່າວນົງ ພໍ່ແມ່ພີ່ນ້ອງ. ສະບາຍດີບ່າວນົງ. ສະບາຍດີ ເນາະ ມານຳກັນສອງຄົນເດີພີ່ນ້ອງເນາະ. ບ່າວບີເພິ່ນມາແຕ່ເດິກໄດ໋ ມື້ນີ້ໄດ໋ ເພິ່ນມາກ່ອນເຮົາໄດ໋ ເຮົາຕິມາຊ້າມື້ນີ້ ພໍ່ແມ່ພີ່ນ້ອງເນາະ. ໄປ ມາເບິ່ງຄົນສຳຄັນກ່ອນບາດນີ້ເນາະ. ນີ້ ເປັນເບິ່ງຄືນອນແທ້. ແມ່ແຕ່ລົດຕິ. ແຕ່ລົດຕິຖົງ. ສະບາຍດີ. ສະບາຍດີ. ລຸກດີກວ່ານອນຢູ່ ໂອ້ຍ ເຮັດຄືບໍ່ມີແຮງນີ້ແຫຼະ. ຮະ ລຸກແຕ່ເຊົ້າບໍ່ມື້ເຊົ້ານີ້? ໜຶ້ງແລ້ວເຂົ້າ ໜຶ້ງແລ້ວ. ພຸ້ນ ບ່າວບີເພິ່ນຍັງຢູ່ພຸ້ນທຸກຄົນ ຈັກໜ້ອຍຈັ່ງເຮົາໄປຫາເພິ່ນເນາະ. ຈະລົດມາດູ ເຮັດຫຍັງ? ເຮັດ ເອີຍ ຈະກິນຂະໜົມ. ຮະ? ກິນຂະໜົມ. ຂະໜົມ ຂະໜົມບໍ່ມີ ບໍ່ໄດ້ຊື້ມາ. ນີ້ ເອົາມາໃຫ້ເຈົ້າປູກ. ເຫັນອັນນ່າ ເຫັນບ່າວແກ້ວພາເຈົ້າປູກອັນນ່າ ຜັກຫອມບໍ່? ຜັກຫອມກັບຜັກບົ່ວນະ. ບ່າວຫວ່າງກໍເລີຍຢາກໃຫ້ເຈົ້າປູກອັນນີ້ ຫົວສີໄຄ. ປູກເປັນຢູ່? ບໍ່ເຄີຍນະ? ບໍ່ເຄີຍປູກ. ດຽວຊິພາປູກຊັ້ນນະ. ປູກປະໄວ້ເລີຍເນາະ. ປູກປະໄວ້ ບາດນັ້ນເຈົ້າຈັ່ງຫົດນ້ຳ. ໄປຊະ ໄປປູກໄປ. ປູກໄວ້ຕອນເຊົ້າເລີຍ ແລ້ວກະຈັ່ງເຮັດແນວໃໝ່. ປູກຕອນແລງເອົາ. ຕອນແລງຊິວ່າຊິເມືອເດ້. ປູກພ້ອມກັນ. ໄປຊະ. ຮະ? ໄປ ໄປທຸກຄົນ. ດຽວຕອນນີ້ຊິພານ້ອງສາຍຟ້າ ໂອ້ຍ ລົດຫາກະຈອດທີໜຶ່ງນີ້ເນາະ ຮ້ອນແລ້ວ. ໄປຊະ ເຈົ້າເປັນຄົນຂຸດຂຸມກໍໄດ້. ຕອນແລງກ່ອນ. ຮະ? ຕອນແລງກ່ອນ. ຕອນແລງຊິວ່າຊິເມືອເດ້. ຕອນບ່າຍເນາະ. ຮະ? ຕອນບ່າຍ. ຈັກໜ້ອຍນີ້ເດ້ນີ້. ມັນກະຕາຍ ຫຼືປູກຕອນເຊົ້າ? ບໍ່ຕາຍ. ໃຫ້ປູກ ພາປູກຜັກຕອນແລງ. ປູກແລ້ວກະຫົດນ້ຳ. ຕາຍ. ຫຼືວ່າເຈົ້າຊິປູກເອງບໍ່? ເປັນຢູ່. ຖ້າເຈົ້າຊິປູກເອງລະຊິປະໄວ້ ມີໄດ້ພາປູກໄດ້ຊະເດີ. ກະຊັ້ນແຫຼະ ເຈົ້າປູກເອງ. ຫາ ເຈົ້າເມືອ 4 ໂມງແລ້ວ. ໂອ້ ຢ້ານບໍ່ຮອດເດ້ 4 ໂມງ. ເມື່ອວານເຈົ້າກໍເມືອ 4 ໂມງ. ໂອ້ ເມືອ 4 ໂມງ ເມືອຮອດບ້ານຈົນ 6 ໂມງພຸ້ນ. ໃຫ້ແນ່ 6 ໂມງຊື່ໆ 50 ລົດເລັ່ງນະ. ປາໂທ້ 50 ຂະໜາດເລັ່ງ 60 ຍັງຮອດມືດຄ່ຳເລີຍຫວານນີ້ນະ. ເມືອຮອດພຸ້ນນະ 70 80 90 ພຸ້ນ. ມັນໜາວເດ້ເມືອຮອດ. ເລັ່ງຕົວຮອດ ເລກຕົວສຸດນີ້ ເລັ່ງຮອດ ນີ້ແນ່ ຕົວເລັ່ງຈະຮອດເລກຕົວນີ້ສຸດ. ພໍດີເລີຍ ແນມບໍ່ເຫັນບ່າວນົງເລີຍທາງຫຼັງ. ເປັນຫຍັງ? ຢ້ານແນມບໍ່ເຫັນກັນເລີຍມາສອງຄົນ ຢ້ານຕົກລົດເດ້ນະ. ກໍກອດເຈົ້າໄວ້. ຫຼາຍ ມາຫາຫຼາຍເນາະ. ເກີດແລ້ວໄກ່ຮະ? ຍັງແລະ ຖ້າເຈົ້າຄືເກົ່າ. ໄປ ໄປຊະ. ມາກະແຈລົດກ່ອນ. ຮະ? ຢູ່ໃສແຫຼະອັນນະຮະ? ເຂົ້າເກີໄກ່ເດ້ ຢູ່ໃສ? ບໍ່ຮູ້ນຳເຈົ້າ. ເຈົ້າເດ້. ເຈົ້າ ເຈົ້າມາເດີ ພາອ້າຍເກີແດ່ຕິ. ມັນຈັກໂຕລະໄກ່ເຈົ້າຮະ? ຮອດບໍ່ 20 ໂຕ? ໄກ່ໂຕມັນອອກໃໝ່ເດ້ຊະ. ບໍ່ຮອດ. ເອົາ ນີ້ເຮົາລັອກໄວ້ແລ້ວ. ເຈົ້າຄືລັອກໄວ້? ລັອກໄວ້ແລ້ວເນາະ ຖອດກະແຈເລີຍເດ້. ເຂົ້າເກີໄກ່ຢູ່ໃນພຸ້ນ. ນ້ຳມັນເດ້ ເອົາໃສ່ແລ້ວນ້ຳໄກ່. ໃສ່ມັນລະ. ໃສ່ມັນລະ. ໄປຊະ ໄປເກີໄປ. ຢາກເຫັນໄກ່ເຈົ້ານະ ມັນຈັກໂຕດຽວນີ້. FC ເພິ່ນກໍຢາກເຫັນຢູ່ວ່າໄກ່ສາຍຟ້າຫຼາຍບໍ່ ວ່າໄກ່ນ້ອງສາຍຟ້າ. ເອົາ ເພິ່ນກໍຢາກເຫັນໄກ່ເຈົ້າແຫຼະ. ໝູ່ໜຶ່ງເດ້ ໝູ່ໜຶ່ງ. ໂຕນັ້ນມັນອອກໃໝ່ຮະ. ນີ້ ເຮົາລັອກໄວ້ເດີ. ລັອກໄວ້ເດີ. ໃສ່ກະແຈລົງໄປກ່ອນ. ເອົາ ມັນຄືໃສ່ບໍ່ໄດ້? ມັນໄດ້ອັດມັນໄວ້ເດ້. ໂອ້ ໄກ່ກໍຫຼາຍເນາະ. ນີ້ນະ ດຽວລະນະ. ປະມານປີໜ້າແຮ່ງຫຼາຍເນາະ. ບໍ່ຫຼາຍປານໃດ. ເອົ້າ ມັນເອົາແມ່ແຜ່ລູກຕະຫຼອດເດ້. ມັນຍັງເຂົ້າຢູ່ບໍ່ໄກ່ ເຮັດຕາໜ່າງແຫຼະ ເຊົາແລ້ວ? ຮະ? ບໍ່ເຫຼືອ. ໂອ້ຍ ບໍ່ເຫຼືອ ສາຍຟ້າວ່າ ເຮົາລືມປິດປະຕູ. ຕົວເຫຼືອມັນເຮົາກໍຈັດການມັນໂລດແລ້ວ ຖືຜັກກໍຖືມາໃຫ້ໂລດ ຊິງໄຂ່ພ້ອມ. ເຮົາລືມປິດປະຕູ ມັນກໍເລີຍເຂົ້າເອົາຂີ້ໃຫ້ບ່າວນົງ. ບ່າວນົງມາເຊັດຄືເກົ່າ. ໂອ້ຍ ບ່າວນົງຊິໄດ້ເຊັດແຕ່ຂີ້ໄກ່ບໍ່? ໃສ່ອີກແລ້ວ ເຈົ້າ ຊິໃຫ້ເຊັດແຕ່ຂີ້ໄກ່ນະບໍ່? ໃຫ້ຈັບເງິນຈັບຄຳນຳໝູ່ນະຕິເນາະ. ນ້ອງສາຍຟ້າວ່າໄກ່ເຮົາອີກແລ້ວເພິ່ນວ່າ ໄກ່ຕົວລະມັນເຂົ້າດຸຫຼາຍກໍຍັດໃສ່ກະເປົາຫັ້ນແຫຼະ ສາຍຟ້າ. ເອົາໄປໃສ ຍັດໃສ່ກະເປົາແລ້ວນະ? ເອົາ ແລກຂະໜົມຫວຽດ. ໄກ່ກໍຫຼາຍເນາະ. ມື້ນີ້ໃດ ເອົ້າ ອ້າຍວ່າຊິພາປູກຫົວສີໄຄ ຕອນແລງ. ເຈົ້າເພິ່ນວ່າຕອນແລງ ຕອນແລງເຈົ້າກໍຊິໄດ້ປູກເອງນະ. ເຈົ້າປູກຢູ່ນີ້ເດີ ບັດມື້ໜ້າອ້າຍມາກໍຊິມີແຕ່ຫົດນ້ຳບັດນີ້. ໂອເຄເນາະ ສາຍຟ້າໂອເຄນີ້ຖືວ່າເພິ່ນຈັດການ ມື້ອື່ນຈັ່ງມາເບິ່ງວ່າເພິ່ນຊິໂອເຄແທ້ບໍ່. ຢ່າລືມຢູ່ເດີມື້ອື່ນນີ້ນະ. ບໍ່ລືມ ບອກຄຳໃດຄຳນັ້ນ. ຄຳໃດຄຳນັ້ນ. ສັນຍາ ສັນຍາ ສັນຍາບໍ່ເປັນສັນຍາ. ສັນຍາດູ ຊິມາເບິ່ງນະມື້ອື່ນນີ້ນະ. ເອົານີ້ມາ ມານີ້ມາ ມານີ້ມາ ສັນຍາມາ. ປູກນິດດຽວ ລອງດູ ລອງສັນຍາໜ້ອຍໜຶ່ງນະ. ປູກບໍ່ໄດ້. ເອີ ປູກກໍຂຸດເປັນຄຸມເປັນຄຸມ. ໄດ້ແມ່ນບໍ່? ໄດ້. ນີ້ຖືວ່າເປັນນີ້ເນາະ. ເຄີຍປູກຢູ່ບໍ່? ເຄີຍ. ກູກມາດູໄກ່ຫຍັງ ກູກມາເບິ່ງນະ. ກູກມາເບິ່ງດູ ມັນຫາຕອດກິນຫຍັງວະ? ມັນມີແນວກິນນະ. ກູກ ກູກ ກູກດູ ເຈົ້າ ຂ້ອຍກູກມາຄືມີແໜມເບິ່ງຊ້ຳ. ກູກ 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 ສາຍຟ້າ ກູກມາດູ ຊິເບິ່ງວ່າຫຼາຍບໍ່ນີ້. ກູກ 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 ໂອ້ຍ ມັນມີເຫັນເຂົ້າເນາະ. ແຕ່ມັນເຫັນເຂົ້າມັນມາແລ້ວນີ້. ກູກ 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 ກູກ. ໄກ່ເພິ່ນຫຼາຍເດ້ທຸກຄົນ. ກູກ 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 ກູກ. ແລ້ວເຈົ້າກໍຂີ່ 50 ມາ. ບໍ່ມີກ້າຂັບແລ້ວ ທາງມັນບໍ່ດີເນາະ. ທາງມັນບໍ່ດີເດ້. ທາງເປັນຂຸມ ເປັນຂຸມກະໂຕະເລີຍ. ພໍດີເລີຍ ບໍ່ໄດ້ເຫັນກັນເລີຍເດ້. ນີ້ ໜຶ້ງເຂົ້າຢູ່ເສື້ອສາວນີ້ຮະ ຄືມີເຫັນໂຫດອີກນີ້ຮະ. ເຮົາໜຶ້ງເຂົ້າມີພະລັງອີກຊິ. ໂອ້ໂຫ ແມ່ນຊະບໍ່? ແມ່ນ. ເສກເອົາບໍ່ພະລັງພິເສດ? ເຮົາໜຶ້ງເຂົ້າ. ກຸກ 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 ກຸກ. ດັງງານບໍ່? ມີໄປດັງໄດ້ຢູ່ຫັ້ນ ຢ້ານໄຟໄໝ້ເນາະ ໄຟໄໝ້ແລ້ວມັນຊິລຳບາກເດ້ບັດນີ້. ກຸກ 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 ກຸກ. ຄືນ້ອຍແທ້ໄກ່ຫາສາຍຟ້າ ນີ້ແມ່ນມັນໄປນຳໜ້າ ນີ້ເບິ່ງແດ່ນີ້. ກຸກ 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 ກຸກ. ລົດເຈົ້າກໍຕິດຈັກບໍ່ໄດ້ວະ? ຕິດບໍ່ໄດ້ນະ. ລັອກມັນໄວ້. ລັອກຕົວນີ້ ໄປ ໄປຫາບີໄປ. ຫາບ່າວນົງ. ຈັກໜ້ອຍ ຈັກໜ້ອຍບ່າວນົງແລ້ວວຽກເນາະ. ບ່າວນົງ ໄປ ໄປ ໄປນຳກັນ. ໄປ ຍ່າງໄປຫາບ່າວບີເດີພີ່ນ້ອງເດີ ເນາະ. ໄປ ປູດ ທາງບ່າວບີເພິ່ນມາຮອດໄດ້ແລ້ວພີ່ນ້ອງເອີຍ. ນີ້ ຕົວນີ້ກໍຄືກະກຽມບ່ອນຊິເຮັດອັນນີ້ນີ້ແຫຼະເນາະ ຊິມາປຶກສາ ແລ້ວກໍມາອອກຄຳຄິດຄຳເຫັນນຳເພິ່ນເນາະ ບ່າວຫວ່າງກໍຊິໄດ້ມາຊ່ອຍແຮງເພິ່ນນັ້ນແຫຼະເນາະ. ກໍຄືຈະເຮັດນີ້ບ່ອນເຮືອນຄົວເພິ່ນນີ້ເນາະ ບ່ອນດັງໄຟນະທຸກຄົນເນາະ. FC ຫຼາຍໆຄົນກໍວ່າ ຢ້ານມັນໄກວ່າຊັ້ນ ເຮັດບ່ອນອັນນີ້ອອກມາເລີຍວ່າຊັ້ນເນາະ. ຮະ ມາພີ້ຕິເນາະ ເຮັດບ່ອນປະຕູອອກມາເລີຍ ບາງຄົນກໍຄອມເມັນວ່ານະເນາະ FC ເພິ່ນສະແດງຄວາມຄິດເຫັນມາຫັ້ນນະ. ແຕ່ກະບ່າວຫວ່າງກໍບໍ່ຮູ້ຈັກຄືກັນແຫຼະພີ່ນ້ອງເອີຍເນາະ. ໄປ ດຽວເປັນຈັ່ງໃດກະໄປຫານ້ອງກັນກ່ອນທຸກຄົນ. ນ້ອງບຸນທະວີຢູ່ບໍ່ນີ້? ລົດລາງກໍຫຼາຍເດ້ຜູ້ ເຫັນບໍ່? ເຂົາເຮັດທາງແລ້ວແລ້ວ ອັນໂຕເຂົາເຮັດທາງນະເນາະ. ທຸກຄົນ ໄປ ບ່າວເພິ່ນກໍຍັງອັນ ຍັງລົງວຽກຢູ່ທຸກຄົນເດ້ເນາະ. ເອົາ. າ ຈາກນັ້ນຍັງເຮົາໄປຫາເພິ່ນ ເພິ່ນຍັງລົມເວະຢູ່ເນາະ. ນີ້ ອັນນີ້ຄືບ່ອນເພິ່ນດັງໄຟເດ້ນີ້ ເຊົ້ານີ້ເນາະ ຈະດັງໄຟບ່ອນນີ້ເນາະ ແລ້ວກະບ່ອນນີ້ ເນາະ ນີ້ແຫຼະທຸກຄົນເອີຍ ໄປ. ອ້າຍເຈົ້າໄປໃສແຫຼະ? ບຸນທະວີໄປໃສຄືບໍ່ເຫັນ? ເພິ່ນເມືອ ເພິ່ນໄປເຮັດວຽກຕໍ່. ຮະ? ເພິ່ນໄປເຮັດວຽກແຫຼະ. ໄປເຮັດວຽກແຫຼະ ບໍ່ເຫັນລາວໃດ໋. ບໍ່ເຫັນລາວຊ້ຳ. ອ່ະ ທຸກຄົນ ຊິປະມານນີ້ເດີເນາະ ຄືມາ ຕັດຜົມນະ. ຕັດຢູ່ໃສ? ຢູ່ຮ້ານໄດ໋ເຈົ້າ. ນີ້ ໄປຊິ ເຂົາເອົາເທົ່າໃດເດັກນ້ອຍ? 10. ອຸ້ຍ ໄດ້ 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 ໄດ້. ເລືອກກະ 20. ເອົາຜ້າມາກໍໄດ້ ຊິຕັດໃຫ້. ບໍ່ໄດ້. ເອົ້າ ຂ້ອຍຕັດໃຫ້ກໍໄດ້ ຂ້ອຍຖາກເອົາເລີຍນີ້ ເອົາລະບົບຖາກເລີຍ. ບໍ່ຢາກຖາກ. ຢູ່ໄກນະ? ໄກຢູ່. ບ່ອນໃດແຫຼະ? ເຮົາຫຼິ້ນໃສ່ເດ້. ມາຫຼິ້ນໃສ່ພຸ້ນ ຮ້ານເວດນະ ຫຼືຮ້ານເບິດເລີຍ? ນັ້ນລະ. ເຂົາຖືກສຸດ ມວຍຮ້ານກໍ 25. ໂຕນັ້ນຮ້ານຖືກສຸດ. 25 ບໍ່? ງາມເດ້. ບາງຮ້ານ ແຕ່ວ່າຮ້ານລາວນີ້ 10 ພັນ. ແຕ່ກໍ 20. ຍັງຄືຖືກແທ້ຮ້ານລາວ. ເອົາ ຮ້ານນ້ອຍໆ. ແຕ່ໄປມື້ນີ້ບໍ່? ເຈົ້າເຄີຍໄປຕັດຈັກເທື່ອ? ເທື່ອໜຶ່ງ. ຈະໄປຈະບໍ່ແກ້ວ. ບໍ່ແກ້ວພາໄປບໍ່? ພາໄປ. ໄດ້ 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 ບໍ່ຍາກດອກ. ເຈົ້າຊິໄປຕອນໃດ? ໄປຕອນນີ້ເລີຍ. ເງິນໄດ້ມີແລ້ວ? ມີແລ້ວ. ມີບໍ່ ບ່ອນຈ່າຍນ້ຳຢູ່ຫັ້ນເລີຍບໍ່? ໂດຍ. ໄປຈ່າຍນ້ຳ ເຂົາຮູ້ຈັກບໍ່ວ່າບ້ານສາຍຟ້າ? ຈັກ. ຮະ? ບໍ່ຍັງຮູ້ຈັກ. ເຈົ້າຂອງນ້ຳໄດ໋. ເອົາລະ ເຮົາໄປສົ່ງໃຫ້ເຂົາເລີຍໄດ້ບໍ່? ບໍ່ ໃໝ່ເຮົາຍັງໄປ ເຄີຍໄປຂັບລົດຢູ່. ເຮົາຍັງຊິບໍ່ຮູ້ບໍ່? ແລ້ວເຂົາຮູ້ຈັກເລີຍບັດນີ້ຫະ? ຮູ້ຈັກ. ແລ້ວເຮົາໄປຈ່າຍຢູ່ຫັ້ນກໍໄດ້ເນາະ. ເອົາແບບນັ້ນກໍໄດ້ຊະ. ຄັນເຂົາບໍ່ຮູ້ຈັກເດ້ຊະ ສົມມຸດວ່າຈ່າຍແລ້ວ ແລ້ວເຂົາມາພີ້ແລ້ວ ເຂົາວ່າ ເອົາ ເຈົ້າຍັງບໍ່ທັນຈ່າຍເດ້ ເຂົາມີບິນໃຫ້ບໍ່? ບໍ່ມີ. ມີແຕ່ຍື່ນເງິນໃຫ້ກັນແລ້ວກໍຈົບ ເຂົາກໍຈື່ໜ້າກັນເນາະ. ແບບນັ້ນກໍໄດ້ຊະ. ເອົ້າ ພໍ່ແມ່ພີ່ນ້ອງເອີຍ ຄັນວ່າແນວນັ້ນກໍລໍຕິດຕາມເບິ່ງ EP ຕໍ່ໄປເດ້. ໂອ້ຍ ຊິໄດ້ໄປຢູ່ບໍ່ ຍິ້ມໆນີ້. ໄດ້ໄປ. ມີຢູ່ບໍ່ເງິນຄ່າຕັດຜົມອະ? ມີ 10 ມີ 25 25 ນະ. ແມ່ນະ ມີ 10 ຄົນຈະ 10 ພັນ ຄົນລະນ້ອງ 5,000 ມີແລ້ວ 15 15 ແລ້ວ. ເຂົາຈ່າຍເທົ່າໃດເລີຍ ຄ່າຕັດຜົມນະ? 15 15 ແມ່ນະ 20 20 ນະ. ມາ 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 ໃຊ່ວ່າ 10 ພັນຫວາ? 20 20 ນະ. 20 ແລ້ວໄປ ຕະກີ້ເຮົາຕັດນະ. ນີ້ໃຫ້ເລີຍ ພຸ້ນ 10 ພັນນີ້. ບ່າວນົງຊິໃຫ້ນະ ຂອບໃຈບ່າວນົງນະຕິ. ຂອບໃຈເດີບ່າວນົງ. 10 ພັນ. ອວຍພອນໃຫ້ລາວແດ່ຕິ. ອວຍພອນໃຫ້ແດ່. ໃຫ້ເຈົ້າຮັ່ງໃຫ້ເຈົ້າມີເດີ. ໃຫ້ຄົນຕິດຕາມຫຼາຍໆເດີ. ສ່ຳນີ້ບໍ່? ຂອບໃຈ. ອວຍພອນຫຼາຍໆແດ່ຕິ. ໄປຕັດຜົມເດີຊັ້ນ. ໂອ້ ຊິໄປຕັດຜົມທຸກຄົນເອີຍ. ຂ້ອຍກໍຊິໄປຕັດຄືກັນ ຜົມຍາວເລີຍນີ້. ຊິມາ ຊິມາບໍ່? ຈ່າຍຄ່ານ້ຳນຳບໍ່? ບໍ່ ນ້ອງບໍ່ວ່າງຈ້ະ. ແລ້ວພໍບໍ່ຫັ້ນນະ? ພໍແລ້ວຄ່າຕັດຜົມອະ? ພໍແລ້ວນະ. ຮະ? ພໍແລ້ວ. ຕັດຈະໄດ້ຄືວ່າສັ້ນ. ພໍແລ້ວໄໝ? ສັ້ນ ຕັດເລີຍ. ຈະເບິ່ງຫູມັນຈະຫຼຽວເຫັນ. ໂອ້ ສະແດງວ່າບໍ່ມັກຜົມຍາວເນາະ. ຜົມຍາວມັນມັດໃຈເຂົາບໍ່ໄດ້ບໍ່? ໄດ້ຕັດຜົມສັ້ນເດ້ເນາະ. ເອົາ ຜົມສັ້ນກໍຜົມສັ້ນ. ໂອເຄ ໄປນຳອ້າຍເພິ່ນເດີ. ໄປ. ເກີບເດ້ ບໍ່ຖືວ່າເກີບຫາ. ປ້າດ ທີ່ໂທດໄປຢຽບຂີ້ໄກ່ໂນດ ເຂົາໄມ່ໄດ້ຂຶ້ນຮ້ານຕັດຜົມເດີ. ໄມ່ຂຶ້ນ. ຮະ? ເຮົາກໍນັ່ງຢູ່ນີ້. ນັ່ງຢູ່ແຕ່ວ່າລົດໄກມັນຊິຂຶ້ນມາຂີ່ໄດ້ຈັ່ງໃດ. ນີ້ໄປບອກບ່າວບີບໍ່? ໄປຕັດຜົມກ່ອນເດີ. ໂອ້ຍ ຂຶ້ນລົດໄປແລ້ວກໍເອີ້ນອອກມາ. ເອົາ ໄປໆໆ ສາທຸກຄົນ ດຽວເພິ່ນ ບ່າວບີກໍຢູ່ແລ້ວໃນເຮືອນນະ ເພິ່ນໄປຕັດຢູ່. ນີ້ ຢາກໄປຕັດບໍ່? ໄປເລີຍ ໄປຕິ ໄປຖາມຕິ. ດຽວເອົາທຸກຄົນ ດຽວຄລິບນີ້ຊິຈົບໄປພຽງສ່ຳນີ້ເນາະ. ດຽວຄລິບໜ້າເຮົາຈຶ່ງມາພໍ້ກັນໃໝ່ນະທຸກຄົນ. ໄປ ດຽວພານ້ອງໄປຕັດຜົມນີ້ກ່ອນ.